ຈັດໃຫ້ຕາມຄຳຂໍ ຜູ້ FC ຈາກຝັ່ງໄທຢາກທັກຫານ້ອງ ເພິ່ນວ່າເບິ່ງແຕ່ໃນຄລິບງາມໆ ແບບທຳມະຊາດ. ອີຫຍັງ? ຮ້ອນ. ຮ້ອນຫຼາຍ. ເຈົ້າຄືນຸ່ງເສື້ອມີຫຼາຍຊັ້ນ? ບໍ່ໄດ້ຫຼາຍ. ມີຈັກຊັ້ນ? ໜຶ່ງຊັ້ນ. ໜຶ່ງຊັ້ນ. ປ່ຽນບໍ່ກັບເສື້ອອ້າຍ? ບໍ່. ເສື້ອອ້າຍນີ້ເຢັນຂະໜາດເລີຍເດ້. ຈະເບິ່ງບໍ່ເປັນເລີຍ. ເອົາ ທຸກຄົນໄປເບິ່ງວິຖີຊີວິດນ້ອງເດີພີ່ນ້ອງ ໄດ້ພໍ້ນ້ອງ ໄປເບິ່ງນ້ອງໄປຕັກນ້ຳ ບ່າວຕາໄປເບິ່ງບ່ອນຈຸດມີທີ່ຍ່າງ ກໍບໍ່ໄດ້ພໍ້ນ້ອງ ກໍເລີຍນ້ອງກໍໄປຖ້າຈຸດນີ້ ຊາວບ້ານມາຫຼາຍ. ດຽວບ່າວຕາກໍຊິໄປສົ່ງນ້ອງເມືອເຮືອນເມືອຊານເລີຍທຸກຄົນເລີຍ. ນ້ອງບໍ່ມີລົດ ນ້ອງຍ່າງເອົາ. ຄືວິຖີຊີວິດນ້ອງສາວຫວານເດີທຸກຄົນ ມື້ໜຶ່ງສອງເທື່ອນ້ອງໄປຕັກ. ສາວຫວານມີຜູ້ບ່າວແລ້ວບໍ່ແມ່ເຖົ້າ? ບໍ່ມີເຂົາ. ເອີ ຍັງບໍ່ມີ. ແລ້ວເພິ່ນວ່າເຂົ້າບໍ່ໄດ້ ຍັດກັນບໍ່ໄດ້ເດີທຸກຄົນ ຕ້ອງລໍຖ້າໃຫ້ນ້ອງຕັກກ່ອນ. ນີ້ໄປຕັກນ້ຳບໍ່ນ້ອງ? ແມ່ນ. ຍັງບໍ່ທັນນີ້ແລ້ວ. ປ້າ ທຸກຄົນເບິ່ງຄິວເຂົາເຈົ້າ ທຸກຄົນເອີຍ ເຂົາເຈົ້າມາຫຼາຍເດ້ພີ່ນ້ອງເອີຍ. ມື້ນີ້ໄປນຳນ້ອງ ບ່ອນຈຸດຕັກນ້ຳ ໄປເບິ່ງບ່ອນຈຸດມີສັນຍານ ບໍ່ໄດ້ພໍ້ນ້ອງທຸກຄົນເອີຍ. ເພາະວ່າ FC ຫຼາຍໆຄົນກະໃຫ້ບ່າວຕາໄປຂໍເບີຂໍເຟສນຳນ້ອງຫຼາຍທຸກຄົນ. ໝູ່ບ້ານນ້ອງກະບໍ່ມີສັນຍານໂທລະສັບ. ເອົາ ເປັນຫຍັງເຈົ້າຄືຢູ່ຜູ້ດຽວຈຸດນີ້ນະ? ຮ້ອນບໍ່? ອໍ ຫຼັງຈາກເວັດຄິວເຂົາເຈົ້າແລ້ວ ຄືເຈົ້າອີກ. ເອົາ ທຸກຄົນ ຕອນນີ້ຄືບ່າວຕາກະຊິພາທຸກຄົນໄປເບິ່ງບ່ອນເຂົາເຈົ້າເອົານ້ຳກິນເດີທຸກຄົນ ທັງສາມໝູ່ບ້ານ ດຳລົງຊີວິດ ບ້ານໜອງ ບ້ານນາ ບ້ານເຮົາ ໝູ່ບ້ານຕາລີງ ເມືອງໜອງ ແຂວງສະຫວັນນະເຂດ. ອັນນີ້ເປັນນ້ຳສ້າງເດີທຸກຄົນ. ໂອ້ ຜູ້ສາວມີແຕ່ຄົນງາມໆເນາະ ໄປຕັກນ້ຳມື້ນີ້ເນາະ. ແມ່ນ. ປ້າ ມາແນ່ ກໍອ່ອນແນ່ຜູ້ສາວ ເຈົ້າຊິໄຫວບໍ່? ອັນນີ້ກໍຜູ້ຍິງເນາະ ອັນນີ້ນະ. ເບິ່ງພີ່ນ້ອງ ເປັນຜູ້ຊາຍເດີ. ຜູ້ສາວໃຫຍ່ນີ້ເພິ່ນອ່ອງຕຸກເຕັມເລີຍພີ່ນ້ອງ ເຕັມກະຖົງເລີຍເດ້. ນີ້ສາວນ້ອຍ ໄຫວຢູ່ບໍ່ສາວນ້ອຍ? ຄັນຍ່າງກໍໄປເສັ້ນທາງລັດນີ້ເນາະ ຍ່າງເນາະ ເອື້ອຍເນາະ. ເພິ່ນເປັນສາວເດີທຸກຄົນເດ້ ຍ້າຍບ່ອນຕະຫຼອດເດີທຸກຄົນເດີ. ສາວຮອບສອງ ບໍ່ໄດ້ສາວ ເດ້ ຜູ້ອ່ອງອັນນີ້ ຜູ້ໄປກ່ອນນະ ແຕ່ວ່າໄດ້ຜົວແລ້ວ. ເອີ ແຕ່ສາວຮອບສອງ ນີ້ໄລຍະເພິ່ນກຳລັງຕັກນ້ຳ. ເວລາຕັກນ້ຳນີ້ຕ້ອງໃສ່ແພທຸກຄົນເດ້ ກັນບໍ່ໃຫ້ຂີ້ຝຸ່ນເຂົ້າຢູ່ໃນຂວດ. ແພໃຜແພມັນນະເຂົາວ່າ. ອັນນີ້ຊື່ວ່າຈັ່ງໃດອັນນີ້ນະ ຜູ້ສາວນີ້ນະ ລູກເຈົ້າບໍ່? ງາມເນາະ ແລ້ວມີແຟນແລ້ວ? ເອີ ບໍ່ມີເນາະ. ບໍ່ມີ. ໂອ້ ເອົາ ມາທັກທາຍຜູ້ສາວກ່ອນນະທຸກຄົນ. ເອົາ ຜູ້ສາວ ຕະແບະເຈົ້າ ບ້ານສວນເດີກະໝໍ ສະບາຍດີເດີ. ກະດານນະ ຣຶມໄມເລີຍ ລາວ ສາວລາວ ລາວ ລາວ. ໂອ້ ປະເທດລາວຄືສາວລາວເລີຍເດ້. ສາວລາວບ້ານຕາລີງເດີທຸກຄົນ. ງາມເນາະ. ແມ່ນ. ອໍ ທຸກຄົນເດີ ນີ້ທຸກຄົນ ກໍຄືເຂົາເຈົ້າຕັ້ງນ້ຳເປັບຊີເລີຍແຫຼະ. ບ່າວວົງ ເຈົ້າສັງເກດເລີຍເບິ່ງເຂດຊົນນະບົດໝູ່ບ້ານນີ້ ສ່ວນຫຼາຍເຂົາເຈົ້າບໍ່ໄດ້ເອົາໄມ້ຄານມາຫາບເດ້. ແມ່ນບໍ່? ເອີ ສ່ວນຫຼາຍເຂົາເຈົ້າອ່ອງ. ນີ້ນະ ເສື້ອຢາຕ້ອງ. ໂອ້ ຢາຕ້ອງ ຢາດອກແຄນພຸ້ນ ດອກແຄນ. ເອົ້າ ຍາດກັນແລ້ວບັດນີ້ຕັກນ້ຳ. ສາວຫຍັງເກາະ ສາວລາວ ສາວລາວ. ອໍ ສາວລາວເລີຍ ສາວລາວເຜົ່າບຣູມັງກອງເລີຍທຸກຄົນ. ຈັກປີແລ້ວເຈົ້າສາວລາວ? 10 ປີ 11 ປີ. ປ້າ ຊ່າງມາໃຫຍ່ແທ້ເນາະ. ແມ່ນບໍ່ເອີຍ 10 ປີ. ສາວລາວເດີທຸກຄົນເດີ. ລາວ ເປັນຫຍັງກະທົງເຈົ້າຄືມັນໄໝ້ໝົດນ້ອງ? ຮະ ຖືກຫຍັງ ຖືກໄມ້ໄຜ່ບໍ່? ເອີ ອັນນີ້ເຈົ້າຮູ້ບໍ່ເປັນຫຍັງ? ລະບາຍລົມເດ້. ໂອ້ ເວລາໃສ່ຄືໃຫ້ນ້ຳອອກທາງນີ້. ແມ່ນ ລະບາຍລົມ ຢ້ານຕຸກມັນຮ້ອນ. ສາວບ້ານຕະເລງນີ້ມີແຕ່ຄົນງາມໆເດ້. ແມ່ນ. ແຕ່ເສຍດາຍໝູ່ບ້ານນີ້ບໍ່ມີສັນຍານ ເພື່ອຢາກໄປທັກຫາໄປເບິ່ງເຮືອນຊານບ້ານຊ່ອງນ້ອງກໍຍາກຫຼາຍເດ້ທຸກຄົນເດ້. ແມ່ເຖົ້າສອງຄົນນີ້ຍາດກັນຊິຕັກນ້ຳທຸກຄົນເດ້. ເອົ້າ ນຳເຮັດເນເສື້ອໄຂ່ຜັກເງຍ ຄັນຍາມແລ້ງນີ້ ເຂົາເຈົ້າໄປອາບນ້ຳນີ້ຫຼາຍເດີທຸກຄົນ ໄປອາບນ້ຳຕັກນ້ຳກິນ. ເບິ່ງພີ່ນ້ອງເຂົາເຈົ້າໃສ່ທໍ່ພຸ້ນຮອດພຸ້ນເລີຍທຸກຄົນເດ້. ອັນ ອັນນີ້ຄືເພິ່ນກັບເຈົ້າຂອງນາ ເພິ່ນກໍເລີຍໃສ່ທໍ່ມາຕໍ່ທໍ່ ແລ້ວແຕ່ເຈົ້າຂອງນາເອົາໄວ້ພີ່ນ້ອງ ທໍ່ ຖ້າເອົາໄວ້ຢູ່ໄຮ່ນານີ້ກໍໄດ້ ໄວ້ໃນໄດ້ ຊາວບ້ານກໍບໍ່ໄດ້ຕິທຸກຄົນເດ້. ຈະແກ້ວ. ໂອ້ ແມ່ເຖົ້າວ່າຢາກກິນຂະໜົມ ຢາກເພີ່ມພະລັງນະທຸກຄົນ. ແນ່ ເອົາ ຢາກກິນບໍ່ເອື້ອຍ ເຈົ້າວ່າຢາກກິນຄືກັນເນາະ. ເອົາທຸກຄົນເອີຍ ຜູ້ໃດໃຈດີກໍຝາກຂະໜົມໃຫ້ແດ່ເດີພີ່ນ້ອງ ບຳຕາກໍຊິແຈກໝູ່ບ້ານນີ້ທຸກຄົນ. ດູນໄວ້ເນາະ ກະດົງໂອນຍຳແກ້ວ ນັ່ງກະດັກດົກເຫຍ ກະດັກເຕນະ. ບ່າວວົງນີ້ບໍ່ໄດ້ແລ້ວເນາະ ເຫັນຜູ້ສາວງາມ ພາສາວຫວານໄປຫຼົງຢູ່ປ່າອີກທຸກຄົນເລີຍ. ອາກາດມັນຮ້ອນຫຼາຍພີ່ນ້ອງ ນ້ອງກໍລໍຖ້າຄິວໝູ່ຍັງບໍ່ທັນແລ້ວ ນ້ອງກໍເລີຍຖ້າຜູ້ບ່າວຊຸດນີ້ ກໍຄືບ່າວບຸນຕາກໍບວກມາຫາທຸກຄົນເດ້. ເດີນທາງມາຫານ້ອງບໍ່ແມ່ນເລື່ອງງ່າຍເດີພີ່ນ້ອງ ເພື່ອຢາກໄດ້ເຟສບຸກນ້ອງກັບເບີນ້ອງ ຈັດໃຫ້ຕາມຄຳຂໍ ຜູ້ FC ຈາກຝັ່ງໄທຢາກທັກຫານ້ອງ ເພິ່ນວ່າເບິ່ງແຕ່ໃນຄລິບງາມໆ ແບບທຳມະຊາດ. ອີຫຍັງ? ຮ້ອນ ຮ້ອນຫຼາຍ. ເຈົ້າຄືນຸ່ງເສື້ອມີຫຼາຍຊັ້ນ? ບໍ່ໄດ້ຫຼາຍ. ມີຈັກຊັ້ນ? ໜຶ່ງຊັ້ນ. ໜຶ່ງຊັ້ນ. ປ່ຽນບໍ່ກັບເສື້ອອ້າຍ? ບໍ່. ເສື້ອອ້າຍນີ້ເຢັນຂະໜາດເລີຍເດ້. ເວລານ້ອງໄປຍ່າງ ນ້ອງໄປທາງນີ້ບໍ່? ບໍ່. ໄປທາງລັດ. ແມ່ນ. ໂອ້ ນ້ອງໄປມາແຕ່ຈັກໂມງ? 1 ໂມງ. 1 ໂມງ. ເອົາ ທຸກຄົນ ນ້ອງມາແຕ່ 1 ໂມງ ຕອນນີ້ຈັກໂມງທຸກຄົນເອີຍ? ປ້າ 4 ໂມງປາຍແລ້ວ. ໂອ້ ດົນເຕີບເນາະ. 4 ໂມງເລີຍ. ຈັກໂມງອັນນີ້ນະ? ຈະເບິ່ງບໍ່ເປັນເລີຍ. ເອົາ ທຸກຄົນໄປເບິ່ງວິຖີຊີວິດນ້ອງເດີພີ່ນ້ອງ ໄດ້ພໍ້ນ້ອງ ໄປເບິ່ງນ້ອງໄປຕັກນ້ຳ ບ່າວບຸນຕາໄປເບິ່ງບ່ອນຈຸດມີສັນຍານກໍບໍ່ໄດ້ພໍ້ນ້ອງ ກໍເລີຍນ້ອງກໍໄປຖ້າຈຸດນີ້ ຊາວບ້ານມາຫຼາຍ. ດຽວບ່າວບຸນຕາກໍຊິໄປສົ່ງນ້ອງເມືອເຮືອນເມືອຊານເລີຍທຸກຄົນເອີຍ. ນ້ອງບໍ່ມີລົດ ນ້ອງຍ່າງເອົາ ເກືອບຊົ່ວໂມງປາຍເດີທຸກຄົນເອີຍ. ມື້ນັ້ນບ່າວໄຊກໍໄປນຳເຮົາຈຸດນີ້ບໍ່? ແມ່ນ. ໂອ້ ບ່າວໄຊວ່າເກືອບຊິຕາຍຍ່າງເອົາ. ເຂົາໃຫ້ຢາດົມ. ໂອ້ ເຂົາບອກວ່າບໍ່ໄຫວແລ້ວ. ແມ່ນ ມັນໄກເນາະ. ແມ່ນ. ເພື່ອຈຸດມີນ້ຳຕັກ ທຸກຄົນເອີຍ ນ້ຳກິນນ້ຳໃສ ດຳລົງຊີວິດ ບ້ານນອກບ້ານນາບ້ານເຮົາ ດຳລົງຊີວິດກໍບໍ່ແມ່ນເລື່ອງງ່າຍເລີຍພີ່ນ້ອງ. ໝູ່ບ້ານທີ່ນອກຈາກຕົວເມືອງ ເພື່ອຊິໄດ້ນ້ຳກິນກໍບໍ່ແມ່ນເລື່ອງງ່າຍເດີທຸກຄົນ. ໝູ່ບ້ານເຮົານີ້ເຂົາເຈົ້າບໍ່ໄດ້ຂາຍບໍ່ ນ້ຳຕຸກໃຫຍ່ບໍ່? ບໍ່ໄດ້ຂາຍ. ບໍ່ໄດ້ຂາຍເລີຍ. ມີ FC ຄົນໜຶ່ງຖາມວ່າ ຂ້ອຍຢາກທັກຫາເຈົ້າ ເຈົ້າຊິຮັບໄດ້ບໍ່? ເພິ່ນວ່າ ໜຸ່ມໄທນະ. ຮັບໄດ້. ຮັບໄດ້ເນາະ. ແມ່ນ. ແລ້ວກະມີ FC ຫຼາຍໆຄົນເວົ້າວ່າ ບາງຄົນກະໃຫ້ເຈົ້າໄປເຮັດງານຢູ່ນະຄອນຫຼວງວຽງຈັນ, ບາງຄົນກະໃຫ້ເຈົ້າໄປເຮັດງານຢູ່ສາລະວັນ, ບາງຄົນກະໃຫ້ບອກເຈົ້າວ່າຢາກໄປເຮັດງານຢູ່ປະເທດໄທ. ເຈົ້າຊິເລືອກຢາກໄປເຮັດງານທາງໃດ? ຄັນຖ້າເຈົ້າຢາກໄປປະເທດໄທ ເຂົາເຮັດໃຫ້ເບິດ ພາສປອດອີ່ຫຍັງຕ່າງໆ. ເຈົ້າເວົ້າໄດ້ພາສາໄທບໍ່? ບໍ່ ບໍ່ໄດ້. ບໍ່ໄດ້ເນາະ. ຄັນຖ້າມີໝູ່ໄປ ເຈົ້າກໍໄປບໍ່ນ້ອງ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ອໍ ສະແດງວ່າເຈົ້າຍັງບໍ່ເຄີຍໄປເຮັດງານເລີຍ. ແມ່ນ. ອໍ ຢາກໄປເຮັດງານຢູ່ປະເທດລາວກ່ອນເນາະ. ຫຼັງຈາກເຮົາກະເຄີຍໄປເຮັດງານແລ້ວ ເຮົາຕ້ອງໄປເຮັດງານຢູ່ປະເທດໄທຕໍ່. ນ້ອງເປັນລູກກຳພ້າເດີທຸກຄົນ, ສົງສານນ້ອງຫຼາຍເລີຍພີ່ນ້ອງ. ເຫັນແລ້ວກໍສົງສານເລີຍ ວິຖີຊີວິດນ້ອງ. ນ້ອງກໍຂໍຢູ່ນຳນ້າສາວກັບນ້າບ່າວອີກ ກະບໍ່ແມ່ນເລື່ອງງ່າຍ. ຄັນບໍ່ເຮັດກະເຂົາເຈົ້າກະຕິອີກພີ່ນ້ອງ. ເຮັດສ່ຳໃດເຂົາກໍຍັງຕິເນາະ, ເຮັດຫຍັງກໍຍັງບໍ່ຖືກເນາະ. ແບບເຮົາບໍ່ມີພໍ່ແມ່ເດ້. ຫຼາຍໆຄົນກໍສົງສານເຈົ້າຫຼາຍເດ້ ສາວຫວານເດ້. ເຈົ້ານັ່ງຢູ່ນີ້ ເຈົ້າບໍ່ໄດ້ຢ້ານວ່າຜູ້ດຽວເຈົ້າບໍ່? ເຈົ້າຢູ່ໃກ້ກັບໝູ່ ເບິ່ງໝູ່ເຈົ້າທາງພຸ້ນນະ ເຫັນບໍ່? ເຈົ້າຢູ່ຜູ້ດຽວ. ບໍ່ໄດ້ຢ້ານ. ບໍ່ໄດ້ຢ້ານເລີຍ. ຄັນສົມມຸດວ່າຊາວບ້ານມາຫຼາຍ ເຈົ້າກໍບໍ່ໄດ້ເຂົ້າເລີຍ ຈຸດພຸ້ນນະ ຕັກນ້ຳ ຕ້ອງຢູ່ຈຸດນີ້ຕະຫຼອດ. ໂອ້ ບໍ່ກ້າບໍ່ ຫຼືວ່າຈັ່ງໃດ? ບໍ່ແມ່ນບໍ່ກ້າ ແຕ່ຖ້າ ເອີ ຄິວໃຜຄິວມັນເນາະ. ແມ່ນ. ອໍ ຄັນຊິຍາດກັນກໍບໍ່ໄດ້ ຜິດກັນເນາະ. ອໍ ນີ້ເດີທຸກຄົນເອີຍ ນ້ອງສູ້ຊີວິດເລີຍທຸກຄົນ. ເປັນຈັ່ງໃດຊ່ວງນີ້ມີເນັດແລ້ວບໍ່ນ້ອງ? ບໍ່ມີ. ບໍ່ມີບໍ່? ນ້ອງເຊື່ອມມາແຕ່ໃຜ? ມື້ເຊົ້ານີ້ນ້ອງໄປຫຼິ້ນໂທລະສັບຢູ່ພູເຂົານະ. ເຊື່ອມມາແຕ່ໝູ່. ອໍ ຕື່ມລາຍເດືອນ ຫຼືວ່າຕື່ມເປັນມື້? ຕື່ມເປັນມື້. ເປັນມື້. 10,000 ນີ້ຈັກມື້ນ້ອງ? ສາມ. ສາມມື້. ຖ້າເຮົາເບິ່ງຢູທູບກໍຄືບໍ່ຮອດເນາະ. ຢູທູບກໍມື້ປາຍທຸກຄົນເອີຍ. ນ້ອງບໍ່ມີເງິນຢາກຕື່ມເປັນເດືອນ, ຜູ້ໃດໃຈດີກໍຕື່ມໃຫ້ນ້ອງແດ່ເດີພີ່ນ້ອງ. ໃຜຢາກທັກຫານ້ອງຕ້ອງຕື່ມໃຫ້ນ້ອງ ແນັດກ່ອນເດີທຸກຄົນ. ກໍຄືຕອນນີ້ບ່າວບຸນຕາຂໍເບີນ້ອງ ແຕ່ບໍ່ມີສັນຍານເດີທຸກຄົນ ນ້ອງກົດບໍ່ໄດ້ເນາະ. ຕ້ອງປີນພູເຂົາກົດເບີໄດ້ທຸກຄົນ. ມີ FC ຄົນໜຶ່ງຢາກໄດ້ເບີນ້ອງຈາກຕ່າງປະເທດທຸກຄົນ ປະເທດກູນາດາ. ຈະເວົ້າເປັນບໍ່ພາສາກູນາດາ? ບໍ່ເປັນ ບໍ່ເປັນເນາະ. ຄັນວ່າພາສາອັງກິດກໍຍັງບໍ່ເປັນທຸກຄົນ ເວົ້າແຕ່ພາສາລາວເດີພີ່ນ້ອງ. ຖ້າໃຜຢາກລົມກັບນ້ອງກໍສາມາດທັກຫາໄດ້ ເຟສນ້ອງຊື່ພາສາລາວ ວັນຄົນເດີມບໍ່? ແມ່ນ. ອໍ ວັນຄົນເດີມເນາະທຸກຄົນ. ເອົາ ຕອນນີ້ກໍຄືບ່າວບຸນຕາກໍລໍຖ້າໃຫ້ນ້ອງຕັກນ້ຳ ໄປເບິ່ງວິຖີຊີວິດນ້ອງ. ຫຼັງຈາກນັ້ນບ່າວບຸນຕາກໍໄປສົ່ງນ້ອງເມືອຮອດເຮືອນຮອດຊານທຸກຄົນເອີຍ. ເຫັນນ້ອງຕັກນ້ຳມັນກໍໂຄດໄກ ສົງສານນ້ອງຫຼາຍເລີຍ. ເອົາ ຕອນນີ້ເອື້ອຍເພິ່ນຕັກລຽບຮ້ອຍ ຮອດຄິວສາວຫວານກັບສາວລາວເດີທຸກຄົນເດີ. ຊິກັບແລ້ວເດີຕອນນີ້ທຸກຄົນ. ສາວລາວເຜົ່າມັງກອງ ບ້ານຕະລິງ ເມືອງນອງ ແຂວງສະຫວັນນະເຂດ ໝູ່ບ້ານຕິດກັບຕີນພູເຂົາ. ຕ້ອງເອົາແພມາຕອກເນາະ ສາວຫວານເນາະ. ຕ້ອງກຽມແພໄປພ້ອມທຸກຄົນ. ແພນີ້ເປັນຂອງຕົນເອງເນາະ. ເວລາໄປອາບນ້ຳກໍຕ້ອງເຊັດໜ້າ ເວລາໄປຕັກນ້ຳກໍຕ້ອງຕອງນ້ຳເດ້. ໝູ່ບ້ານຕິດກັບຕີນພູເຂົາກໍແບບນີ້ລະທຸກຄົນເອີຍ ດຳລົງຊີວິດພີ່ນ້ອງ. ແມ່ນ. ເພື່ອຊິໄດ້ນ້ຳກິນ. ພູເຂົາເລີຍທຸກຄົນ ແຕ່ວ່າພູເຂົາແຖວນີ້ມັນບໍ່ສູງຄືແຖວເໜືອດອກ. ເບິ່ງເອື້ອຍເພິ່ນນີ້ກັບ ເບິ່ງທຸກຄົນ ເສັ້ນທາງກັບ ເສັ້ນທາງລັດເດີ ຖ້າໃຜຍ່າງຕ້ອງໄປເສັ້ນທາງນີ້. ເນາະ ເພິ່ນຊິຂຶ້ນໄດ້. ອີຫຍັງ ເຂົາກັບແລ້ວບໍ່? ຕອນນີ້ເຂົາກຸຍອັນນັ້ນທຸກຄົນ. ຢາກເຂົ້າກ້ອງ. ຢ້ານຫຍັງເນາະ ຜູ້ສາວຄຸຍໆເນາະ. ອາຍເຂົາ. ຄຸຍ. ເອົາ ມື້ນີ້ກະໄປເບິ່ງວິຖີຊີວິດນ້ອງສອງຄົນເດີທຸກຄົນເດີ. ສາວລາວເດີທຸກຄົນ. ສາວລາວຈະມີເອື້ອຍບໍ່? ບໍ່ມີ. ເຈົ້າເປັນຜູ້ ຈະເປັນລູກສາວກົກ. ອໍ ອາຍຸຈັກປີເດເຈົ້ານະ? ບໍ່ຮູ້ບໍ່? 15 ປີ. 15 ປີ. ແມ່ນ. ເອົ້າ ສາວຫວານ 16 ບໍ່ສາວຫວານ? ແມ່ນ. ເປັນຫຍັງເຈົ້າ ລາວຄືໃຫຍ່ກວ່າເຈົ້າອີກ 15 ປີນະ? ບໍ່ແມ່ນລາວກິນແຕ່ໜູຕະຫຼອດບໍ່? ປາກະຕຸກຫຼາຍນີ້ ຕຸກສາວຫວານທຸກຄົນເອີຍ. ນ້ອງມາແຕ່ 1 ໂມງເດ້ ບ່າວບົງເອີຍ ມາແຕ່ 1 ໂມງ. ບໍ່ ມາຕັກນ້ຳນີ້. ອໍ ແມ່ນບໍ່? ແຕ່ 1 ໂມງນ້ອງວ່າ. ແມ່ນ. ໂອ້ ຂ້ອຍຖາມວ່າເຈົ້າໄປຫຼິ້ນ ເຈົ້າມາເຮືອນຈັກໂມງ? ສາວຫວານວ່າ 1 ໂມງ. ມາແຕ່ໄປຫຼິ້ນໂທລະສັບກັບມາຕັກນ້ຳເລີຍ. ແມ່ນ. ອໍ ບໍ່ໄດ້ຢູ່ເລີຍເດ້. ຕັກນ້ຳນີ້ສາວຫວານຕະຫຼອດ ຕັກນ້ຳ. ສາວພາຍລາວເຄີຍ ຮະ? ເຈົ້ານະ ສອງເທື່ອໄປຕັກບໍ່? ແມ່ນ. ສາວພາຍບໍ່ໄດ້ຕັກຊ່ອຍເຈົ້າບໍ່? ສາວພາຍໄປດອງ. ອໍ ປົກກະຕິຄັນສາວພາຍຢູ່ເຮືອນຢູ່ຊານ ສາວພາຍເຄີຍຊ່ອຍຢູ່ບໍ່ນ້ອງ? ເຄີຍຊ່ອຍ. ເຄີຍຊ່ອຍ. ຄັນລາວມີເງິນລາວກໍເຄີຍໃຫ້ຢູ່ບໍ່ເຈົ້າ? ບໍ່ເຄີຍ. ບໍ່ເຄີຍເນາະ. ຫາໃຜຫາມັນ. ແມ່ນ. ນ້ອງກໍຫາເງິນບໍ່ໄດ້ທຸກຄົນ ນ້ອງກໍເຮັດວຽກເຮັດງານ ຫຼັງຈາກມາຕັກນ້ຳກໍເຮັດວຽກຢູ່ເຮືອນຢູ່ຊານອີກທຸກຄົນ. ເປັນຈັ່ງໃດບ່າວວົງ ມື້ນີ້ເຮົາໄປສົ່ງນ້ອງຮອດເຮືອນເນາະ. ແມ່ນ. ສົງສານນ້ອງ. ໄປນຳບໍ່ສາວລາວ? ຊິກ້າບໍ່ ຂີ່ນຳອ້າຍບໍ່ສາວລາວ? ຮະ? ກ້າຢູ່ບໍ່? ບໍ່. ອ້າຍເຫັນນ້ອງຍ່າງນີ້ໄກເດ້. ກ້າເນາະ. ອ້າຍກໍຢາກໄປສົ່ງຮອດເຮືອນຮອດຊານ ເບິ່ງ. ເຫັນນ້ອງຍິ້ມນີ້ກໍມີແຮງແລ້ວ ບໍ່ຕາຍ. ເຊົາເມື່ອຍເລີຍ. ເຊົາເມື່ອຍ. ສາວລາວຍິ້ມງາມເລີຍທຸກຄົນ. ມາອີກສາວບານ ບ່າວວົງເອີຍ. ແມ່ນ. ເຫັນບໍ່ ບຸນແຕ່ນ້ອງມາແຕ່ 1 ໂມງເດ້. ດີແລ້ວທີ່ເຈົ້າມາຕັກກ່ອນ. ຄັນມາປະມານ 4-5 ໂມງລຽບຮ້ອຍ. ຕອນເຊົ້າກໍຫຼາຍແບບນີ້ບໍ່ຄົນນະ? ຫຶ? ຫຼາຍບໍ່ແບບນີ້ນະ? ສາວລາວນີ້ໃຫຍ່ກວ່າສາວຫວານເນາະ. ເວລານ້ອງໄປຕັກນ້ຳນີ້ ນ້ອງໄດ້ກະຕຸກມາແຕ່ໃສເນາະ? ຄືຫຼາຍແທ້ເນາະ. ຫຼາຍແທ້. ເຂົາເຈົ້າຂາຍບໍ່ ຢູ່ບ້ານບໍ່? ບໍ່ໄດ້ຂາຍ. ເກັບເອົາບໍ່? ແມ່ນ. ອໍ ເວລາເຂົ້າເມືອງເກັບເອົາ. ກະຕຸກລາວກະຕຸກໄທປົນກັນນະທຸກຄົນນະ. ນີ້ຄືກະຕຸກມາຈາກລາວ. ເຊບກິ. ໂອ້ ຄົນນີ້ແຮງຄັກເນາະ ຖືວ່າ ຕັດເມືອເຊບ. ຖືວ່າ ແມ່ເຖົ້າເພິ່ນອ່ອງກໍຢ່າງໃຫຍ່ເລີຍ. ກະຕ່າເນາະ. ເອົ້າ ຕົກອີກແລ້ວ. ກະຕ່າບໍ່? ຜົວບໍ່ເຄີຍຊ່ອຍເລີຍເນາະ ແມ່ເຖົ້າເນາະ. ຜົວບໍ່ຄິດເມຍ. ໂອ້ ຜົວບໍ່ຄິດເມຍເພິ່ນວ່າ. ຜົວຄິດຢາຄິດເມືອ. ຕິດຢາບໍ່ແມ່ເຖົ້າ? ໂອ້ ບໍ່ຄິດຮອດເມືອ. ແມ່ເຖົ້ານີ້ອາລົມດີທຸກຄົນເອີຍ. ຮະ? ຍັງ ເຕັມ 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 ເຕັມຢູ່ຫວາ. ນີ້ຜູ້ບ່າວມາອີກເຫັນບໍ່? ເພິ່ນຈະກິນນ້ຳ. ຫິວນ້ຳເລີຍບໍ່ອ້າຍ? ນີ້ເຫັນບໍ່ ກິນເລີຍ. ປ້າ ກິນເລີຍເດີທຸກຄົນ. ຮຽບຮ້ອຍ. ໄປເລີຍ ກິນແລ້ວໄປບັດນີ້ເຫັນບໍ່? ທາງເມືອທາງນີ້. ກິນແລ້ວກໍໄປເພິ່ນວ່າ. ແບບນີ້ກິນງ່າຍເລີຍທຸກຄົນ ບ້ານເຮົາ. ດຳລົງຊີວິດ. ໂອ້ ຊາວບ້ານມາຫຼາຍອີກທຸກຄົນ ໄປເອົານ້ຳກິນ. ແຕ່ບ່ອນຕັກກໍຄືແບບສະບາຍເນາະ. ມັນໂລ່ງດີ ຖ້າວ່າກາງເວັນນີ້ ໂອ້ ຕັກບໍ່ໄດ້ເດ້ ມັນແດດແຮງ. ຄືຊາວບ້ານໄປຕັກມື້ນັ້ນ ປາໂຕ. ອີຫຍັງ ຕຸກນ້ອຍໆກໍຕັກຄືກັນແມ່ນແມ່ເຖົ້າ. ໂອ້ ໃຫ້ຫຼານບໍ່? ກິນໝົດດຽວກໍເບິດ. ອັນນີ້ຕຸກນ້ອຍກຽມຊິກິນກາງທາງເວລາຍ່າງເດ້. ແຕ່ໄປແລ້ວບໍ່ຕອນນີ້? ໄປແລ້ວ ໄປແລ້ວ. ໄປຕອນນັ້ນຊາວບ້ານໜີປະ. ຜູ້ສາວຫຼາຍຄົນຂ້ອຍໄປນຳ ເຂົາໜີປະ ຮອດປ່າແລ້ວເຂົາປະເຮົາຢູ່ນີ້ ຢູ່ຫ້ວຍນ້ອຍໆນີ້ ຫາບໍ່ເຈີກັບຄືນ. ຜູ້ໃດຫິວນ້ຳ? ສາວນ້ອຍ ລູກເຈົ້າບໍ່? ເອົ້າ ບໍ່ແມ່ນລູກແລ້ວນັ້ນນະ ລູກຈະພາດໃຈສຽບ. ໂອ້ຍ ອີຫຍັງຈະວ່າລູກເຈົ້າ ຄືລາວຈະພາດໃຈສຽບນະ ໜ້າເຈົ້ານະ. ລູກຫິວນ້ຳ ໄປຫາໜໍ່ໄມ້ທຸກຄົນເລີຍ. ສ່ວນນ້ອຍ ສ່ວນນ້ອຍຈະໄດ້ເຫັນກະຕ່າທຸກຄົນເດີ ສ່ວນຫຼາຍເຂົາເຈົ້າຈະຮອງໃສ່ກະເປົາ. ເອົາ ຈັກໜ້ອຍລົງ ລືມກັນ ລົງກັນແລ້ວຈັກໜ້ອຍນີ້. ກັນເດີ ຍາດກັນ. ອັນນີ້ຄືວິຖີຊີວິດນ້ອງສາວຫວານເດີທຸກຄົນ ມື້ໜຶ່ງສອງເທື່ອນ້ອງໄປຕັກ ແຕ່ນ້ອງມາແຕ່ 1 ໂມງ ຄັນບໍ່ໄດ້ເຫັນອ້າຍມາກໍຄືນ້ອງກັບ 7 ໂມງກາງຄືນຮອດເຮືອນ. ຕອນນີ້ພວກເຮົາກໍຊິໄປສົ່ງນ້ອງເມືອເຮືອນເມືອຊານ ໃຫ້ນ້ອງຕັກນ້ຳເຕັມກ່ອນນະທຸກຄົນ. ມື້ນີ້ກໍໄດ້ພໍ້ຜູ້ສາວສວຍອີກສອງຄົນໄປນຳ. ມີສາວລາວ ສາວລາວນີ້ບໍ່ແມ່ນສາວລາວເມືອງນອງນະທຸກຄົນ ສາວລາວບ້ານຕະເລງ ຊື່ລາວເດີທຸກຄົນເດ້. ແຕ່ລາວເປັນຄົນລາວຢູ່ແລ້ວ. ເມື່ອຍບໍ່ສາວຫວານ? ເມື່ອຍກໍອົດເອົາເນາະ ຂະໜາດເຂົາບໍ່ຮັກກໍຢູ່ເຮືອນໄດ້ເດ້. ແມ່ເຖົ້ານີ້ອາລົມດີເນາະແມ່ເຖົ້າ. ເຈົ້າມີລູກສາວແມ່ເຖົ້າ? ເອົາ ລູກສາວມີ ນ້ອຍໆນີ້ບໍ່? ຄິດວ່າມີລູກສາວໃຫຍ່ແລ້ວກໍໃຫ້ລູກສາວໄປຊ່ອຍຕັກນ້ຳ. ມີແຕ່ຜົວ ຜົວກໍບໍ່ໄດ້ຊ່ອຍ ເພິ່ນວ່າຜົວບໍ່ໄດ້ຄິດເມຍເລີຍ. ເມຍບໍ່ງາມ. ໂອ້ ເປັນຈັ່ງໃດຕອນໃຫ້ແມ່ເປັນຜູ້ສາວນີ້ ເພິ່ນວ່າງາມຄືກັນ? ຕອນຜູ້ສາວນີ້ງາມ. ໂອ້ ຫຼັງຈາກເອົາກັນແລ້ວ ເພິ່ນວ່າບໍ່ງາມອີກ? ບໍ່ງາມ. ໂອ້ ກໍເລີຍຜົວ ໄດ້ລູກສາມຄົນສີ່ຄົນບໍ່ງາມ. ບໍ່ງາມເລີຍເນາະ ກໍເລີຍຜົວບໍ່ຄິດເລີຍ. ບໍ່ຄິດເລີຍ. ແມ່ເຖົ້າເພິ່ນກະເວົ້າລາວເກັ່ງເດີທຸກຄົນ ຂະໜາດຢູ່ໝູ່ບ້ານກັບຕີນພູເຂົາ ເວົ້າລາວກະເກັ່ງໆ ເປັນຕາມ່ວນເນາະ ພາສາລາວເອື້ອຍເພິ່ນ. ທາງໝູ່ບ້ານໄປເອົານ້ຳກິນກໍບໍ່ແມ່ນເລື່ອງງ່າຍດຳລົງຊີວິດ ບໍ່ຖືກເດ້ສາວຫວານເດ້. ຄືຜູ້ບ່າວ ຄືຜູ້ບ່າວບໍ່? ຕັກນ້ຳ. ສາວຫວານມີຜູ້ບ່າວແລ້ວບໍ່ແມ່ເຖົ້າ? ບໍ່ມີເຂົາ. ຍັງບໍ່ມີ ບໍ່ໄດ້ ຄິດຫຍັງ. ຄິດຮອດແຕ່ບ້ານເນາະ ໃຫ້ມັນຮອດບ້ານເດ້ ຕັກນ້ຳ. ມື້ນັ້ນບ່າວໄຊວ່າ ໂອ້ ບ່າວຕາເຈົ້າໄປນີ້ຕາຍເລີຍ ຂ້ອຍຍ່າງບໍ່ໄຫວແລ້ວ ຈົນຫາຢາດົມ. ແມ່ນເດ້ທຸກຄົນເດ້ ເສັ້ນທາງລັດ ປະມານຫຼັກປາຍເນາະ ບໍ່ວົງ ຮອດໄດ້ຫຼັກປາຍເດ້. ມາເຈະບັງໃໝ່ກີ້. ເຂົາເຈົ້າບໍ່ໄດ້ຂາຍໜໍ່ໄມ້ ເຂົາເຈົ້າໄປຫາກິນເອງ ຫາເຊົ້າກິນແລງເດ້ທຸກຄົນ. ຂາຍແຕ່ຊື້ ຊື້ຊ່ອຍນ້ອງຢູ່ ບໍ່ມີເງິນແຕ່ຢາກຊື້ຊ່ອຍຕິດໜີ້ກ່ອນ. ສຽງມັນດັງຄອກ. ຊາວລາວເຂດຊົນນະບົດນີ້ ດຳລົງຊີວິດຫາຢູ່ຫາກິນແຕ່ນ້ອຍໆເດ້ທຸກຄົນ. ຊ່ວຍວຽກອີ່ພໍ່ອີ່ແມ່. ອັນນີ້ສາວນ້ອຍເພິ່ນກໍໄປຫາໜໍ່ໄມ້ກັບໝູ່. ຄັນຄົນໃນເມືອງນີ້ໄປຫາໜໍ່ໄມ້ໄປໄກສ່ຳນີ້ລົງປ່າໄດ້ບໍ່ວົງ? ແຕ່ນ້ອງຄົນສູ້ຊີວິດເຄີຍເຂົ້າປ່າຫາຢູ່ຫາກິນຊ່ວຍວຽກອີ່ພໍ່ອີ່ແມ່. ຜູ້ໃດໃຈດີກໍໃຫ້ໝູ່ບ້ານນີ້ກໍຕຸກເປົ່າເດີທຸກຄົນເດີ. ໝູ່ບ້ານນີ້ເຂົາເຈົ້າກໍດຳລົງຊີວິດໄປເອົານ້ຳກິນຍາກ ຍາກ ຍາກເລີຍເນາະ ຕ້ອງໃຊ້ກະຕຸກ. ໂອ້ ເສຍດາຍຕຸກຂ້ອຍຕອນນັ້ນມີແຕ່ໃຫ້ຊາວບ້ານຫຼາຍໆເລີຍ ສາມສີ່ກະສອບ. ແມ່ນບໍ່? ແມ່ນ ໄດ້ຫຼາຍຢູ່. ເປັນໄດຊາວບ້ານ ຍັງຢາກໄດ້ບໍ່ກະຕຸກນະ? ຢາກໄດ້ບໍ່? ມື້ໜ້າກ່ອນ ອ້າຍຊິໄປຂໍທາງເມືອງນອງກ່ອນ ຊິໃຫ້ເຈົ້າ. ສົມມຸດວ່າໄດ້ເຕັມກະສອບໜຶ່ງ ເຈົ້າໄປຕັກໝົດເລີຍບໍ່? ເຈົ້າຫາບໄຫວບໍ່ນ້ອງ? ເຈົ້າອອງໄຫວບໍ່? ບໍ່ໄຫວກໍຕ້ອງສູ້. ໂອ້ ເອົາ ທຸກຄົນ ມື້ໜ້ານີ້ບອນຕາກໍຊິໄປຂໍໃຫ້ທາງເມືອງນອງກ່ອນ ສອງກະເປົາເນາະ ສອງກະເປົາ. ນ້ອງວ່າບໍ່ໄຫວກໍຕ້ອງສູ້. ຊາວບ້ານວ່າ ຖ້າຫາຕຸກເຮົາຫຼາຍ ເຮົາກໍດົນເນາະ ຊິໄປຕັກເນາະ. ແມ່ນ ອັນນີ້ຕຸກບໍ່ຫຼາຍ ມື້ເຊົ້ານີ້ນ້ອງໄປຕັກເດີທຸກຄົນ ມື້ນີ້ຕອນແລງນ້ອງໄປຕັກຕໍ່ອີກ. ໂອ້ຍ ເຫັນກໍສົງສານນ້ອງ ນ້ອງລູກກຳພ້າ ບໍ່ມີພໍ່ແມ່ເລີຍທຸກຄົນ. ອາຍຸ 16 ປີ ໃຊ້ຊີວິດຕາມລຳພັງ. ເຕັມແລ້ວ ຮຽບຮ້ອຍແລ້ວ ກິນກັນນະ. ສາວລາວນີ້ບໍ່ປາກບໍ່ເວົ້າເລີຍ ສາວລາວ ໜ້າຈະມີຜູ້ບ່າວແລ້ວ ສາວລາວນີ້. ເຕັມແລ້ວກໍຄືສາວລາວນີ້ ລາວຫວຽດນາມເນາະ. ສາວລາວນີ້ເວົ້າເກັ່ງໃນພາສາລາວ ພາສາຫວຽດນາມເດ້. ແມ່ນບໍ່? ພາສາລາວນີ້ເວົ້າບໍ່ໄດ້ ຄັນເພິ່ນວ່າພາສາຫວຽດນາມ ຊິນເຈົ້າ ອັນເກີມຄົງ ພາສາລາວແປວ່າຂ້ອຍຮັກເຈົ້າເດີ. ແມ່ນບໍ່ສາວລາວ? ບໍ່ແມ່ນເນາະ. ບໍ່ຢາກເຊື່ອປານໃດເນາະ. ຂ້ອຍຮັກເຈົ້າກໍຄື Anh yêu em. ແລ້ວລະບໍ່ສາວລາວເຈົ້ານະ? ເອີ ແລ້ວລະເນາະ. ເຂົ້າແລ້ວແມ່ເອື້ອຍ? ບໍ່ໄດ້ເຂົ້າບໍ່ເຈົ້າບໍ່? ເອີ ສາວຫຍັງ ສາວຫວານຍັງບໍ່ທັນໄດ້ແລ້ວ ເພິ່ນວ່າເຂົ້າບໍ່ໄດ້ ຍັດກັນບໍ່ໄດ້ເດີທຸກຄົນ ຕ້ອງລໍຖ້າໃຫ້ນ້ອງຕັກກ່ອນ. ນ້ຳກໍເຢັນໆໃສໆເດີພີ່ນ້ອງເອີຍ. ທາງພຸ້ນຜູ້ສາວບໍ່ປາກບໍ່ເວົ້າເລີຍ ຜູ້ສາວນະ. ບໍ່ແມ່ນຜູ້ສາວ ມີ ເອົາຜົວແລ້ວ. ປ້າດ ຂ້ອຍລະຄິດວ່າອາຍຸ 13 ປີເດ້. ເອົາຜົວແຕ່ນ້ອຍບໍ່? ບໍ່ແມ່ເຖົ້າ ລາວເອົາຜົວແຕ່ນ້ອຍບໍ່? ລູກໃຜເຂົາ. ເອີ ໃຜເຂົາວະ? ແມ່ນລູກໃຜເຈົ້າວະ? ເອີ ລູກໃຜລາວ. ແຕ່ບ້ານໃດລະ? ບ້ານດົງນາສານ. ໂອ້ ບ້ານດົງນາສານ. ຄືລະ ຢ່າປາ ປາບ້ານຜົວໃໝ່ ຢ່າປາ. ຄ່າດອງເທົ່າໃດແມ່ເຖົ້າ ຄ່າດອງລູກໃຜເຈົ້ານະ? 15 ລ້ານ. 15 ລ້ານ. ໂອ້ 15 ລ້ານ ອາຍຸ 15 ປີກໍ 15 ລ້ານເນາະ. ເຂົາມີເງິນຫຼາຍ. ໂດຍ ໂດຍ ໂດຍ. ປີນີ້ກໍມາ 15 ກໍໄດ້. ຮອດບໍ່ອາຍຸ 15 ປີເຈົ້າບໍ່? ໄດ້ແລ້ວ 15 ລ້ານ. ໂອ້ 15 ປີນີ້. ໂອ້ ເອົາຜົວຈັກປີແລ້ວ? ຍັງບໍ່ຮອດປີ ບໍ່ຮອດປີ. ຮອດປີ. ເອີ ຄັນເຈົ້າບໍ່ມານີ້ ຄືວ່າຜູ້ສາວແລ້ວ ລູກໃຜເຈົ້ານີ້. ເອົາໄປຄົນດຽວນີ້ ຕ້ອງຕາຍລັກເອົາໄປເລີຍ. ບໍ່ ໂອ້ຍ ບັກວົງນີ້ ຄັນໄປຜູ້ດຽວ ຂ້ອຍຕ້ອງຖາມຜູ້ສາວ ຫຼື ເມຍເຂົາ. ສ່ວນຫຼາຍຊົນນະບົດບ້ານເຮົານີ້ ຄັນເຮົາບໍ່ໄດ້ຖາມນີ້ ເມຍເຂົາກໍມີເດ້. ບ້ານແຊນນີ້ເຂົາປົບເຈົ້າ ເຂົາວ່າເຈົ້າຊິໄປຈັບເດັກນ້ອຍ. ຕອນນີ້ກໍຊິເບິດແລ້ວທຸກຄົນ ຍັງສາມ ຍັງສີ່ຕຸກ. ລະວັງບໍ່ໄດ້ຊ່ອຍນ້ອງເລີຍບໍ່? ກໍຊິເຕັມກັບບໍ່ແຫ້ງແລ້ວ. ຊອຍຈັ່ງໃດ ມັນມີ ມັນອອກບໍ່ດຽວນີ້. ເຈົ້າກໍຊ່ອຍນ້ອງເບິ່ງ ນ້ອງເມື່ອຍຫຼາຍ. ເມື່ອຍຫຼາຍບໍ່? ຕັກບໍ່ເປັນດອກ. ຊາວລາວເຂດນີ້ເຂົາເຈົ້າກໍບໍ່ໄດ້ທາກະແປ້ງທຸກຄົນ ງາມແບບທຳມະຊາດເລີຍ. ບໍ່ໄດ້ທາ ມີແຕ່ທາຊື່ໆ. ເອີ ອັນນີ້ເຈົ້າຊິກິນໄດ້ບໍ່ ບໍ່ວົງ? ອັນນີ້ນະ ມັນຍ່ອຍບໍ່ຫຼາຍນີ້ນະ. ອໍ ຊິລ້າງ. ຊິລ້າງບໍ່? ຊິລ້າງຊ່ອຍນ້ອງ. ລ້າງຊ່ອຍນ້ອງ. ຄັນຊິລ້າງກະຕຸກ ຕ້ອງລ້າງໃຈນ້ອງກ່ອນ. ແມ່ນບໍ່? ເອົາຫຍັງມາລ້າງ? ຕອນນີ້ນ້ອງບໍ່ມີໃຜລ້າງເລີຍ ເພິ່ນວ່າ. ເອົາຫຍັງມາລ້າງຊະວະ? ເອົາເບຍ ຫຼື ເອົາເຫຼົ້າ? ເອົາເຫຼົ້າຂາວມາລ້າງ ຫຼືວ່າສະໄລ. ຊິໄດ້ກິນນ້ຳບໍ່ແມ່ນເລື່ອງງ່າຍນຳຕາ. ສອງເທື່ອແລ້ວເນາະໄປຕັກ. ຍາມມັນຮ້ອນເດ້ ຄືວ່າຄົນກິນຫຼາຍ. ສາວບ້ານໜອງສານນີ້ຫຼາຍເດ້ບໍ່ບົງ. ມື້ໜ້າເຈົ້າຊິເອົາຜູ້ສາວສາວບ້ານໜອງສານເດີ ຄ່າດອງບໍ່ແພງ. ຄ່າດອງບໍ່ແພງບໍ່? ຄັນ 14 ປີນີ້ກໍ 14 ລ້ານເນາະ. 14 ລ້ານ. 50 ປີນີ້ 50 ລ້ານ. ໂອ້ ບໍ່ໄຫວແລ້ວຊັ້ນນະ. ຄືແມ່ເຖົ້າເພິ່ນວ່າ ຂ້ອຍຜົວບໍ່ຄິດເລີຍ ຫຼັງຈາກໄດ້ລູກສີ່ຫ້າຄົນ ຜົວບໍ່ຄິດເລີຍ. ແຕ່ເປັນຜູ້ສາວລະວ່າງາມ. ບໍ່ໄດ້ລູກລະຂີ້ຮ້າຍເນາະ. ເອີ. ໃຄແລ້ວ ລາວມີຕົວຊ່ວຍ ແລ້ວລູກໃພ້ລາວ. ລູກໃພ້ລາວກໍໃຈດີເດ້. ໄປນຳກັນຕະຫຼອດບໍ່? ເອີ ລູກໃພ້ບໍ່ໄດ້ຮຽນໜັງສືບໍ່? ແຕ່ຕອນນັ້ນບໍ່ນ້ອງ ຈະບໍ່ໄດ້ຮຽນໜັງສືບໍ່? ຮຽນຫ້ອງໃດ? ປ.4. ແລ້ວກໍແຜນເຈົ້າເດ້ ແຜນຂອງໃດ ແຜນເຈົ້ານະ? ບໍ່ຮຽນໜັງສື. ຕອນນີ້ກໍຄືສາວຫວານເພິ່ນຕັກມາຮຽບຮ້ອຍ ນ້ອງສາວເພິ່ນກໍຊິໃສ່ກະຖົງແລ້ວທຸກຄົນ. ເອົາ ຮຽບຮ້ອຍຕອນນີ້ທຸກຄົນ ຕອນນີ້ນ້ອງກໍຊິໄດ້ມ້ຽນກະຕຸກເປັນທີ່ຮຽບຮ້ອຍ ມ້ຽນໃຫ້ລະເປັນລະບຽບ ຖ້າບໍ່ມ້ຽນເປັນລະບຽບນີ້ກໍ ເຕັມໄວເນາະ ມັນເຕັມໄວ. ຕ້ອງຈັດເປັນລະບຽບຮຽບຮ້ອຍ. ໃຫ້ຈັບຊ່ອຍບໍ່? ຈັບຊ່ອຍແມ່ບໍ່ບົງ? ເບິ່ງ ນ້ອງຈັບທັງຕັ້ງນະ ບໍ່ແມ່ນທັງນອນເດ້. ຕ້ອງໃສ່ແບບນີ້ເນາະ. ຄັນໃສ່ທ່ານອນນີ້ມັນເຈັບຫຼັງເດ້. ຕ້ອງໃສ່ແນວຍືນນີ້ນະ ແນວຍືນນີ້. ເອົາ ຕອນນີ້ກໍຄືນ້ອງໆກໍຊິກັບບ້ານແລ້ວເດີທຸກຄົນ. ໃນບັນຍາກາດຍາມແລງ ນ້ອງໄປຕັກນ້ຳດຳລົງຊີວິດ. ຫຼັງຈາກຄິວນ້ອງສາວເພິ່ນແລ້ວ ກໍຄືຄິວຊາວບ້ານມາຕາມຫຼັງ ເຂົາເຈົ້າຕ້ອງຕັກເດີທຸກຄົນ. ຖ້າຜູ້ໃດໄປຕັກນ້ຳຈຸດນີ້ກໍຕ້ອງກຽມແພໄປນຳເດີທຸກຄົນ ຕ້ອງຕອງໄປນຳເດີພີ່ນ້ອງ. ຕອງໄວ້. ໃສ່ເລີຍ ໃສ່ຫຼາຍເລີຍ. ເອົາ ຕອນນີ້ກໍຄືນ້ອງສາວເພິ່ນຕັກນ້ຳຮຽບຮ້ອຍທຸກຄົນ ເຮົາກໍຊິໄປສົ່ງນ້ອງເຮົາທີ່ເຮືອນເຮົາຊານ. ຫຼັງຈາກນັ້ນແມ່ນເຮົາກໍຊິກັບບ້ານຄືກັນພີ່ນ້ອງ. ເຫັນວິຖີຊີວິດນ້ອງກໍສົງສານນ້ອງຫຼາຍເລີຍ ດຳລົງຊີວິດ ເອົານ້ຳກິນຈຸດນີ້ທາງຊາວໝູ່ບ້ານ.